ມື້ນີ້ເນາະ ພວກເຮົາກໍໄດ້ລຸກແຕ່ເດິກເນາະ ເພື່ອມາຈອງໝາຍຢູ່ນ້ຳງື່ມ ເພື່ອໃຫ້ໄດ້ໝາຍທີ່ດີ ເພາະຊ່ວງນີ້ແມ່ນຊ່ວງປາກິນເບັດ ແລ້ວກໍມີຄົນມາຕຶກເບັດຫຼາຍ. ຕອນນີ້ພວກເຮົາກໍໄດ້ໝາຍ ແລ້ວກໍໄດ້ລົງເບັດຍາມເຊົ້າເນາະ. ຕອນນີ້ປາມັນກຳລັງປັ່ນເບັດຂຶ້ນມາ ພໍດີໄດ້ໂຕໜຶ່ງ ຂຶ້ນມາແບບບໍ່ທັນຮູ້ໂຕ ກຳລັງລົງເຫຍື່ອຢູ່ ຢູ່ໝາຍທີ່ລາດຄວາຍ. ເອົ້າ ຈັງຫວະນີ້ກໍແມ່ນຈອບ ປາກິນບໍ່ຫຼືບໍ່ກິນ. ສຸດທ້າຍປາກໍກິນຄັນນີ້ນະ ມັນແລ່ນມາເອົາເລີຍ. ເອົາ ຫືດຂຶ້ນມາອີກປາ ຊິມີໂຕຫຍັງບໍ່? ເພາະຊ່ວງນີ້ກໍແມ່ນຊ່ວງລະດູຝົນຕົກເນາະ ນ້ຳຂຶ້ນ ປາກໍເລີຍເລີ່ມຂຶ້ນ ເລີ່ມຫຍັງ ເລີ່ມກິນເບັດ ເລີ່ມຖືກມອງ. ພວກເຮົາກໍໄດ້ອອກໝາຍ ປຶບ ປຶບ ເອົາ ໄດ້ລະ ໃນທີ່ສຸດພວກເຮົາກໍໄດ້ມາລະ ໂຕໃຫຍ່. ໂອ້ ໄຊນີ້ບໍ່ໄດ້ຫາງ່າຍໆເດ້ ຝ່າມືຈ້າງໃຫຍ່ແບບນີ້. ເອົາ ເອົາ ເກືອບຫຼຸດ ເກືອບຫຼຸດ ຊິລົ້ມຊ້ຳ. ໄດ້ຊ່ອຍກັນເອົາຂຶ້ນມາກ່ອນ ເພາະວ່າຕອນພວກເຮົາມານີ້ມັນຖືກຈັງຫວະນ້ຳຂຸ່ນ ປາມັນກິນຍາກວ່າຊັ້ນ. ໄຕຫຼາຍຄົນເພິ່ນກໍເວົ້າວ່າປາບໍ່ຄ່ອຍກິນດີປານໃດ ເພາະວ່ານ້ຳຂຸ່ນ ຝົນຕົກແຮງວ່າຊັ້ນ 2-3 ມື້ມານີ້. ແຕ່ພວກເຮົາກໍບໍ່ລົດລະຄວາມພະຍາຍາມ ເພາະວ່າພວກເຮົາໄດ້ມາລະ. ເອົາ ລຸ້ນແຕ້ມຕໍ່ໄປວ່າຊິໄດ້ບໍ່. ປາເພິ່ນກໍງັດຂຶ້ນມາແລ້ວຕອນນີ້. ອຶບ ຊິໄດ້ປາຫຍັງບໍ່? ນີ້ແຫຼະທີ່ສຳຄັນທີ່ເວົ້າຕະຫຼອດ ແລ້ວກໍຄືໝາຍນ້ຳງື່ມ ຫຼືວ່າໝາຍທຳມະຊາດ ນ້ຳຂອງ ນ້ຳຫຍັງກະຢ່າ ທີ່ພວກເຮົາໄປເທື່ອ ບໍ່ຮູ້ວ່າຊິໄດ້ປາຫຍັງເດ້. ຂໍແຕ່ວ່າໄດ້ຍິນສຽງກະດິ່ງກໍຖືວ່າດີໃຈລະ. ເອົາ ຕອນນີ້ກໍເຫັນໂຕແວບໆລະ. ອຶບ ອ້າວ ມີໂຕ ມີໂຕ ເປັນປາສະກາງ. ໂອ້ ຖືວ່າໄຊນີ້ນີ້ ໄຊງາມອີກໂຕໜຶ່ງເດ້ນີ້. ແລະນີ້ກໍແມ່ນບັນຍາກາດບ່ອນພວກເຮົາລົງເບັດເນາະ. ອັນນີ້ຄືສວນອ້າຍຮັກຂອງພວກເຮົາ ທີ່ໄດ້ໂທບອກເພິ່ນແລ້ວວ່າເຮົາຊິມາລົງເບັດຢູ່ສວນເພິ່ນ. ແລະໃນຊ່ວງທີ່ເຮົາຂຶ້ນມາຖ່າຍຮູບຢູ່ທາງເທິງເນາະ ອີ່ປາເພິ່ນກໍໄດ້ປາອີກລະໂຕໜຶ່ງ ແຕ້ມຕໍ່ມາ. ເຊິ່ງກະນີ້ແຫຼະ ຄາດເດົາບໍ່ໄດ້ວ່າມັນຊິກິນຫຼືບໍ່ກິນ. ເອົາ ຕອນນີ້ກໍແມ່ນຂັ້ນຕອນການປ່ຽນເຫຍື່ອເນາະ. ເອົາ ຕີເຂົ້າໄປ ຕີເຫຍື່ອລົງໄປລະ. ເອົາ ທີ່ເຮົາງັດລະ ທີ່ເຮົາງັດລະ. ອຶບ ລຸ້ນເບິ່ງດູຊິໄດ້ໂຕນຳເຂົາເຈົ້າບໍ່. ບໍ່ໄດ້ດຶງເບັດດົນກໍຊີ້ແຫຼະ ກຶ່ງໆ ກັງໆ ຍັງຢູ່ ຍັງຢູ່ ລຸ້ນ. ປຶບ ປຶບ ມີໂຕຕາມວາດ ປາສະກາງຄືກັນ ແຕ່ວ່າໄຊເຮົາບໍ່ຢາກໃຫຍ່ສ່ຳຂອງເພິ່ນປານໃດ. ເອົາ ໄດ້ງັດອີກລະ. ເອົາ ໄປ ຈັດໄປ. ພວກເຮົາກໍມາຕຶກນຳກັນຕະຫຼອດເນາະ ແຕ່ວ່າກໍປ່ຽນກັນແຫຼະ ບາງໃຜທັນດຶງກໍດຶງ ເພາະວ່າບໍ່ຮູ້ວ່າມັນຊິກິນໃກ້ຜູ້ໃດວ່າຊັ້ນຊະ. ລຸ້ນເບິ່ງໄດ້ຫຍັງແດ່. ອຶບ ປາສະກາງອີກ ແຕ້ມຕໍ່ມາ ປາເພິ່ນກໍຈັດອີກ. ເອົາ ຈັງຫວະນີ້ ລຸ້ນ ລຸ້ນ ປາຫຍັງເນາະ? ໂອ້ ມຸມປາສະກາງອີກ. ເອົາ ຈັດໄປເລື້ອຍໆ ຊ່ວງນີ້ ເກັບແຕ້ມໄປກ່ອນ. ແປະປີ້ງຢູ່ນີ້ກໍມີລະ. ມີແຕ່ຊື້ຖ່ານເດີ ເພາະວ່າຝົນຕົກໃສ່ຫ້ຳຖ່ານມາລະ. ຕົວນີ້ກໍແມ່ນປາເຊົ້າໜຶ່ງເນາະ ພໍກັບເກັບເລັກປະສົມນ້ອຍມາ ໄດ້ປະມານນີ້. ຊ່ວງປາບໍ່ກິນກໍແມ່ນຄົນກິນ ແກະໄປເລື້ອຍໆ ແລ້ວກໍປ່ຽນເຫຍື່ອ ເພາະວ່າພວກເຮົາຈະທຸກ 15 ນາທີ ຫຼືວ່າ 10 ນາທີ ຈະປ່ຽນເຫຍື່ອເທື່ອໜຶ່ງ ເພາະວ່ານ້ຳບາງບ່ອນມັນໄຫຼແຮງໄຫຼຄ່ອຍ. ແຕ່ຢູ່ບ່ອນນີ້ນີ້ຖືວ່າໄຫຼແຮງເນາະ ເຮັດໃຫ້ພວກເຮົາເປືອງເຫຍື່ອເລັວຫຼາຍຢູ່. ເອົາ ຕອນນີ້ປາມັນງັດໄປອີກລະ ລຸ້ນວ່າໄດ້ຫຍັງ. ເອົາ ຂຶ້ນມາລະ ຂຶ້ນມາລະ. ອຶບ ສະກາງອີກແລ້ວ ບໍ່ເປັນຫຍັງ ເກັບແຕ້ມໄປເລື້ອຍໆ. ຊ່ວງນີ້ກະມັນກິນຫ່າງແດ່ ສະແດງວ່າຕ້ອງໄດ້ພຽນເອົາແຕ່ລະເທື່ອກໍໄດ້. ແຕ່ວ່າໄຊຢູ່ນີ້ກໍຖືວ່າມີແຕ່ໄຊໃຫຍ່ຢູ່ເດ້. ຂ້ອຍກໍຮູ້ສຶກວ່າ ເຖິງວ່າຊິຊ້າ ແຕ່ກໍຍັງຄຸ້ມຄ່າທີ່ລໍຄອຍມັນ. ເອົາ ປັ່ນຂຶ້ນມາເລື້ອຍໆ ປ່ຽນກັນ. ໂຕນ້ອຍບໍ່ມີລຸ້ນເນາະ. ໂອ້ ຂອງເຮົາໄຊມິນິວ່າ. ໝາຍປີ້ງຊີ້ນເຮົາເດ້ນີ້ ຄັກສຸດແລ້ວນີ້ນະ ບັນຍາກາດ. ອັນນີ້ກໍແມ່ນຕອນທ້າຍສວນອ້າຍຮັກເພິ່ນມາລົງເບັດນຳ ບອກວ່ານີ້ເດີ ບັນຍາກາດຄັກຫຼາຍ. ແມ່ ລົດກໍຈອດໃກ້ໆ ເບັດກະລົງຕໍ່ໜ້າເລີຍ ງ່າຍໆ. ຊີ້ນກະກ້ອຍປາເດີ ໃສ່ອີເປ້ງມາແລ້ວ ແຕ້ມໜຶ່ງ ກາງ ເກັບໄປເລື້ອຍໆ. ອາກາດມື້ນີ້ກໍຖືວ່າດີຢູ່ ເພາະວ່າມັນເປັນຟ້າບົດໆ ໜ້ອຍໜຶ່ງ ບໍ່ຮ້ອນປານໃດ. ປາກໍຄ່ອຍໆ ເລີ່ມເຂົ້າມາເລື້ອຍໆ. ນີ້ກໍອີກແຕ້ມໜຶ່ງ ປາສະກາງ. ເອົາ ຈັງຫວະນີ້ ລຸ້ນອີກບາດໜຶ່ງ. ອຶບ ເອົາ ງັດຂຶ້ນມາແລ້ວ. ມີໂຕບໍ່ນໍ? ລັງເລ ສັດຂຶ້ນມາແລ້ວ. ເອົາ ອິ້ວມາ ອິ້ວມາ ປັນມາ. ລຸ້ນ ລຸ້ນ ຄືວ່າໃຫຍ່. ໂອ້ ປັນມາເບັດບັກໜັກ ຄິດວ່າໃຫຍ່ ທີ່ຈິງແມ່ນຂີ້ເຫຍື້ອເຂົ້າ ແຕ່ກໍຍັງໄດ້ໂຕມາ. ຫຼັງຈາກນັ້ນເຮົາຕຶກໄປໝົດສວຍໜຶ່ງເນາະ ປາກໍບໍ່ຄ່ອຍກິນດີປານໃດແຫຼະ ແລະ ອີກອັນໜຶ່ງກໍຄືນີ້ແຫຼະ ຟ້າມືດມາ ພວກເຮົາກໍເລີຍຕ້ອງໄດ້ເກັບເບັດຂຶ້ນ. ແຕ່ຕອນເຮົາຊິຂຶ້ນຊິກັບ ພໍດີພວກອ້າຍຮັກເພິ່ນກໍມາຫາ ຈຳເປັນຕ້ອງໄດ້ແຕ່ງກິນສູ່ເພິ່ນກິນ ກໍຄືນີ້ແຫຼະ ປາທີ່ເຮົາຕຶກເບັດໄດ້ກໍເອົາມາຂົ້ວເຮັດກ້ອຍສູ່ເພິ່ນກິນ ກໍເຊິ່ງເປັນເມນູທີ່ພວກເຮົາເຮັດປະຈຳຢູ່ລະ ພວກກ້ອຍພວກປີ້ງນີ້ ຂາດບໍ່ໄດ້. ໂດຍສະເພາະມັນປາຂຶ້ນມາໃໝ່ໆ ສົດໆ ນີ້ກໍຖືວ່າເປັນອາຫານຊັ້ນເລີດ ກໍແຊບ. ນອກຈາກທີມອ້າຍຮັກແລ້ວກໍຍັງມີທີມງານຈາກຄອກໄກ່ເຮົາກໍມາເນາະ ເຊິ່ງງານນີ້ກໍເລີຍ ເອົ້າ ແຕ່ງກິນຮັບແຂກຕາມປົກກະຕິ ແຕ່ກໍທີມງານຄອກໄກ່ເຮົາກໍຖືຊີ້ນຖືຫຍັງມາປີ້ງ ເພາະວ່າເພິ່ນຢ້ານເຮົາບໍ່ໄດ້ປາ. ແຕ່ນີ້ແຫຼະ ເຮົາກໍປີ້ງປາຫຍັງກິນກັນຈົນຄ່ຳ ເພາະວ່າພວກເພິ່ນອອກມາແຄມປິງນຳພວກເຮົາ ແຕ່ວ່າພວກເຮົາເປັນຖືກມື້ກັບພໍດີ ເພາະວ່າພວກເຮົາມາຢູ່ນີ້ໄດ້ມື້ໜຶ່ງເຕັມໆ ຮ່າງກາຍເຮົາກໍບໍ່ໄດ້ປະທະນ້ຳຈັກບາດ ຖືກແດດຖືກເຫື່ອ ກິ່ນຢາກສົ້ມ ແຕ່ກໍບໍ່ເປັນຫຍັງດອກ. ເອົ້າ ສ່ຳນີ້ກໍຖືວ່າສົມມາພາຄວນລະ. ເຈີກັນໃໝ່ທຣິບໜ້າ. ທຣິບນີ້ກໍລາກັນໄປກັບໂຟກຊອງຂອງນ້ອງຊ້າງຄອກໄກ່ເຮົາ.